ພີ່ນ້ອງ ໂອ້ ແລ່ນມາແຊວໆ ມັນເຄີຍໄດ້ກິນເນາະ. ຈົ່ງໄວ້ກິນ ຈົ່ງໄວ້ ຂາຍໃຫ້ພໍ່ໄປໂຮງໝໍ ລາວບໍ່ສະບາຍ ລາວເປັນໂລກຫົວໃຈເນາະ. ລາວບໍ່ສະບາຍແຕ່ເຫິງແລ້ວບໍ່ພໍ່ເຈົ້ານະ? ເຫິງແລ້ວ ເປັນປີ ຮະ? 2 ປີແລ້ວ. ໄປຕໍ່ຢາຄູ່ເດືອນເລີຍ. ເຫັນສາວໄຂ່ເກືອໄກ່ມື້ນີ້ພີ່ນ້ອງ ຍາມເຊົ້າໆເນາະ. ເປັດລາວຫຼາຍເດ້ພີ່ນ້ອງ ໂອ້ ແລ່ນມາແຊວໆ ມັນເຄີຍໄດ້ກິນເນາະ. ເກີດຄູ່ມື້ວ່າບໍ່ໄດ້ຂາຍບໍ່ໄກ່ນະ ເປັດນະ? ບໍ່. ມັນບໍ່ທັນໄດ້ໃຫຍ່ພຽງພໍບໍ່? ຈົ່ງໄວ້ກິນ ຈົ່ງໄວ້ກິນ. ເປັດຫຼາຍເຕີບເດ້ພີ່ນ້ອງເນາະ ຄືຄູ່ມື້ເລີຍເດ້ນີ້. ບັດນີ້ມາເບິ່ງວິຖີສາວລາວ ລາວເຮັດວຽກເຮັດງານແບບນີ້ນະ ແຕ່ລະເຊົ້າເນາະ ຕື່ນມາເກືອເປັດເກືອໄກ່ ຊ່ອຍແມ່. ລາວມີລູກສາວດຽວເດ້ພີ່ນ້ອງ ສາວໄຂ່ຍັງໂສດຢູ່ເນາະ. ເຫັນບັນຍາກາດ ກຽມຫັ້ນກຽມນີ້ຢູ່ແຕ່ລະມື້. ວິຖີຊີວິດສາວລາວ ເປັດໄກ່ລາວພໍດີ. ອໍ ມີພໍ່ພັນໂຕໜຶ່ງ ແມ່ພັນສອງໂຕ ກະຫັ້ນຍັງນ້ອຍພີ່ນ້ອງ ຍັງບໍ່ເປັນຂາຍເນາະ. ຈົ່ງໄວ້ກິນພີ່ນ້ອງ ບັນຍາກາດເນາະ ບ້ານລາວຕິດແຄມນາເດ້ທຸກຄົນ ຕິດແຄມນາເນາະ. ມື້ນີ້ມາຕາມຕິດວິຖີສາວລາວ ມາຕາມຕິດວິຖີສາວລາວ ບັນຍາກາດໃນຍາມເຊົ້າໆເນາະ. ຍັງເອົານ້ຳໃຫ້ເປັດ. ໂອ້ ໃສ່ນະສະບາຍເນາະ ມີແລ້ວເນາະ ໄດ້ຫຼາຍໆ ຄືຊິສະບາຍ. ກາງເວັນກໍຈະບໍ່ໄດ້ໃຫ້ອີກ ຄັນໃສ່ຫັ້ນແຫຼະ ນ້ຳມັນເຕັມແລ້ວເນາະ. ຫື? ພໍ່ ໄປເລີຍບໍ່ແບນ? ລາວມີແບ້ພ້ອມ. ໄດ້ພຸ້ນມັນພ້ອມໄດ້ເນາະ ສາວໄຂ່ ແບ້ເຈົ້ານີ້ເນາະ ຂີ່ແບ້ ລາວປ່ອຍແບ້. ໂອ້ ຕ່ຳອີ່ຫຼີ ເຄາະແບ້ລາວ ທ່ານຜູ້ຊົມ. ແບ້ຫ້າຫົກໂຕ ແບ້ກໍມີແຕ່ແມ່ພັນມັນໄດ໋ນີ້. ມີແຕ່ແມ່ພັນ ບໍ່ມີໂຕເປັນຂາຍເລີຍ. ລ້ຽງຍາກແລ້ວແບ້ກະ ຢູ່ບ້ານສາວໄຂ່ນີ້ ຕ້ອງໄດ້ເບິ່ງຕະຫຼອດ ຕ້ອງໄດ້ນຳ. ແນວວິຖີຊາວລາວແຕ່ລະມື້ລາວຈະໄດ້ເບິ່ງດູແລແບ້ລາວນີ້ແຫຼະພີ່ນ້ອງ ເພາະວ່າຕ້ອງໄດ້ແນມເບິ່ງ ຢ້ານໝາຂົບໝາຫຍັງນະ. ເຫັນລາວເອົາປະຈຳ ລ້ຽງທຸກວັນທຸກມື້ເນາະ ແບ້ຫ້າຫົກໂຕ. ອາໄສສົ່ງພໍ່ ພະຍາຍາມບໍ່ສະບາຍນະ ຂາຍໃຫ້ພໍ່ໄປໂຮງໝໍ ລາວບໍ່ສະບາຍ ລາວເປັນໂລກຫົວໃຈເນາະ. ລາວບໍ່ສະບາຍແຕ່ເຫິງແລ້ວບໍ່ພໍ່ເຈົ້ານະ? ເຫິງແລ້ວ ເປັນປີ ຮະ? 2 ປີແລ້ວ. ລາວເປັນໂລກຫົວໃຈຫັ້ນເດ້. ຂາຍແບ້ນີ້ແຫຼະເນາະ ບາງເດືອນກໍເນາະ ບໍ່ມີກໍ. ແມ່ນ. ເປັນຈັ່ງໃດວ່າຍິນຂ່າວຈະໄປເຮັດງານຢູ່ໄທ ບໍ່ໄດ້ໄປເລີຍບໍ່? ບໍ່ມີເງິນເຮັດບັດ. ບໍ່ມີເງິນເຮັດບັດ ກໍເລີຍຢູ່ຊະກ່ອນ. ແມ່ນ. ຂາຍແບ້ນີ້ກໍບໍ່ຈຸບເລີຍເນາະ ແບ້ປະໂຕລະ 4-5 ແສນ. ແມ່ນ. ຂໍຂອດໃສ່ກໍບໍ່ໄດ້ ຫວັງອາໄສເຂົ້າໜ້າປີ. ເປັນຈັ່ງໃດ ເຂົ້ານາປີໄດ້ຫຼາຍບໍ່? ໄດ້ຮ້ອຍ ບໍ່ຮອດຮ້ອຍຊ້ຳ 80 ບໍ່ ຫຼື 70 ນີ້ແຫຼະ. ຢາຍພີ່ຢາຍນ້ອງໄດ້ແລ້ວ ມັນບໍ່ໄດ້ຂາຍຊ້ຳບໍ່? ພີ່ນ້ອງເນາະ ນາໄປເຮັດວຽກເຈົ້າແຫຼະ ລາວເຮັດວຽກນະພີ່ນ້ອງເນາະ ແຕ່ລະມື້ນີ້ວິຖີຊີວິດສາວລາວປະຈຳວັນຂອງລາວ ຂະມຸກຂະມຸມຢູ່ພຸ້ນ ແມ່ລາວເຮັດຢູ່ເຮັດກິນຢູ່ ຊ່ອຍກັນຄົນລະໄມ້ຄົນລະມືແຕ່ລະມື້ ແນວນີ້ແຫຼະ ວິຖີປະຈຳວັນຂອງລາວເນາະ. ສາວໄຂ່ ຈົນອອກໂຮງຮຽນເນາະ ບໍ່ມີເງິນຮຽນຕໍ່. ເຕີ ໄດ້ແນວກິນຫຍັງສາວໄຂ່? ລາບປາ ລາບປາ ລາບປາຫຍັງ? ປາເຂົ້າມັນ ປາເຂົ້າມັນ. ໄດ້ມັນໄປໃສ? ຕຶກເອົາຢູ່ໜອງ ຕຶກເອົາຢູ່ໜອງ. ຕຶກເອົາຢູ່ໜອງເນາະ. ເຈົ້ານັ້ນໄປຕຶກນະ? ບໍ່. ຮະ? ບໍ່. ໃຜຊະ? ອ້າວ. ເຂົ້າໄປຕຶກມາກິນເນາະ. ໂອ້ ເປັນຕາແຊບສີມືນາງໄຂ່ພີ່ນ້ອງ. ລາບເຊີເຂົ້າໂຄ ຜັກບົວຫົວຫອມເນາະ ເຊີຂີງ. ໂອ້ຍ ແຊບໄດ໋ສີມືນ້ອງໄຂ່ມື້ນີ້ ທ່ານຜູ້ຊົມ. ເຮືອນຄົວນີ້ກະຄືຊິແມ່ນພໍ່ລາວເຮັດຕັ້ງແຕ່ພຸ້ນລະ ລາວຍັງເຮັດໄດ້. ຕອນນີ້ພໍ່ລາວກໍຕ້ອງໄດ້ໄປຕໍ່ຢາທຸກເດືອນ ທຸກເດືອນບໍ່? ເບິ່ງນີ້ຄືຄົນແຂງແຮງຢູ່ໄດ໋ແຫຼະ ແຕ່ວ່າເຮັດວຽກຫຍັງບໍ່ໄດ້ເດ້ບໍ່ນ້ອງໄຂ່? ມີແຕ່ຂໍຍ່າງໄປ ພໍບັນເທົາໄປໄດ້ຊື່ໆເນາະ. ແມ່ນ ຍ່າງຫຼາຍແລ້ວກໍເມື່ອຍ ນ້ຳລາຍລົງກໍເມື່ອຍ. ເປັນໂລກຫົວໃຈເນາະ ຫາກະເພິ່ງເຄີຍເຫັນເນາະ ຕ້ອງໄດ້ໄປຕໍ່ຢາທຸກມື້ ທຸກເດືອນເລີຍ. ເດືອນລະເທົ່າໃດລະໄປຕໍ່ນະ? ເດືອນລະ 2000 ພັນປາຍ. ເດືອນລະ 2000 ພັນປາຍ ຄືຊິແມ່ນຄ່າຮີດຄ່າຢາ ຄ່າກວດອີ່ຫຍັງນີ້ ພັນປາຍເນາະ. ແມ່ນ ຄ່າລົດໄປພ້ອມເນາະ ເພີ່ມນຳກໍ 3000. 3000 ເດືອນລະ 3000 ພີ່ນ້ອງ. ໄດ້ມາແຕ່ໃສຊະເງິນນະ ແຕ່ລະເດືອນໄປຕໍ່ນະ? ເຂົາເອື້ອຍຝາກມາໃຫ້ ເຂົາຢູ່ໄທ. ອັນນັ້ນບໍ່ ນ້ອງຈັ່ງຈະໄປເຮັດງານຢູ່ໄທນະ? ແມ່ນ. ພໍໄດ້ຊ່ອຍພໍ່ໄປໂຮງໝໍນັ້ນ. ໂດຍ. ແມ່ນວ່າຂາຍແບ້ໃຊ່? ບໍ່ພໍ. ມັນບໍ່ພໍ ບາງເດືອນກໍຂາຍໃຊ່? ຍາມເຂົ້າມັງແຫ້ງຈັ່ງຂາຍເນາະ ແບ້ນະ. ແມ່ນ. ນີ້ແຫຼະພີ່ນ້ອງ ຈະໄປເຮັດງານຢູ່ໄທກໍບໍ່ມີເງິນໄປ ຈຳເປັນຕ້ອງໄດ້ອົດຢູ່ໄປກ່ອນເນາະ. ຈັກເຖິງປານໃດ ອາໄສວ່າຊິຫຍັງອີກ ວ່າໃນຄວາມຫວັງຢາກໄປເຮັດງານຢູ່ໄທ ຈັ່ງຊິໄດ້ໄປນີ້. ຖ້າເຂົາເອື້ອຍມີເງິນ. ຕອນເລີກຊິມີເງິນເນາະ ສົ່ງພໍ່ໄປໂຮງໝໍຢູ່ທຸກເດືອນບາດນີ້ ຄ່າຢູ່ຄ່າກິນອີກ. ຕື່ມນ້ຳຊີກນະ ມັນແຄ້ນພໍແລ້ວລະ. ວິຖີຊີວິດສາວລາວ ຢູ່ແບບບໍ່ມີຄວາມຫວັງພີ່ນ້ອງເນາະ ເນື່ອງຈາກພໍ່ກໍບໍ່ສະບາຍເດ້ ຢູ່ໄປເຮັດງານຢູ່ໄທ ກໍບໍ່ຄ່ອຍໄດ້ໂອກາດ ວ່າຜູ້ຢາກເຮັດພັດ ຄັນວ່າຕິດຕໍ່ໃຫ້ຫາພີ່ນ້ອງ ຍາດຕິພີ່ນ້ອງເນາະ ກໍຍັງບໍ່ມີເງິນເຮັດບັດ ບັດໄປແລ້ວບາດນີ້ຈັກຊິດີຫຼືບໍ່ເນາະ. ບ່ອນງານກໍບໍ່ເຄີຍໄປຈັກເທື່ອ. ເຄີຍໄປບໍ່ເຮັດງານຢູ່ໄທ? ເຄີຍເຮັດງານຢູ່ໄທຝັ່ງນັ້ນນະ ລາກໍບໍ່ມີງານວ່າງອີ່ຫຍັງບໍ່? ບໍ່ມີ. ງານກໍເລີ່ມຫາຍາກເນາະ ຄູ່ມື້ນີ້. ນ້ອງໄຂ່ກໍບໍ່ເຄີຍໄປນະ ອາຍຸ 10 ປາຍປີເນາະ ຫຼັງຈາກຈົບ ມ.4 ແລ້ວກໍບໍ່ໄດ້ໄປຕໍ່ ຢາກໄປຫາເງິນ ຄວາມຫວັງນີ້ແຫຼະ ຊາວລາວຊົນນະບົດ ຄວາມຫວັງກໍຄືໄປຫາເງິນຢູ່ປະເທດໄທເນາະ ແຕ່ກະມັນບໍ່ຄ່ອຍໄດ້ທຶນຮອນພີ່ນ້ອງ ທຸກຢ່າງຕ້ອງມີທຶນເນາະ ທຸກຢ່າງຕ້ອງລົງທຶນ. ໄປໄປຮຽນໜັງສືຕໍ່ ພັດວ່າບໍ່ ພັດພໍ່ ພັດບໍ່ໄດ້ກິນຢາ ພໍ່ພັດບໍ່ສະບາຍເນາະ ເຮັດຈັ່ງໃດ ໃຜຊິເຊື່ອມັນເປັນພະຍາດໂລຄາ ເລີກກໍຫາຍດີໄວໆ ນີ້ແຫຼະພີ່ນ້ອງ. ພໍ່ກໍຂາດຢາບໍ່ໄດ້ ກິນບໍ່ໄດ້ກິນມື້ໜຶ່ງກໍແມ່ນເມື່ອຍວອຍໆ ແຕ່ລະເທື່ອນີ້ຕ້ອງໄດ້ຕໍ່ຢາ ແລ້ວກໍກິນຢາທຸກມື້ເລີຍເນາະ ເຊົ້າທ່ຽງແລງເລີຍບໍ່ ລາວກິນນີ້ນ້ອງໄຂ່? ເນາະ ຕໍ່ທຸກເດືອນ ຕໍ່ທຸກເດືອນເລີຍພີ່ນ້ອງເອີຍ. ໄດ້ລູກສາວດຽວນີ້ແຫຼະ ໄດ້ຊ່ອຍແມ່ກະ ແຕ່ລະມື້ກະ ຍາມສຸກເສີນຫຍັງຕ່າງໆເນາະ ຊ່ອຍກັນນັ້ນແຫຼະ ໜັກຊ່ອຍກັນຫາບ ຫຍາບຊ່ອຍກັນດຶງ ເປັນກຳລັງໃຈໃຫ້ເດີ. FC ກໍຝາກກົດຕິດຕາມ ຝາກເປັນກຳລັງໃຈໃຫ້ນ້ອງໄຂ່ແດ່ພີ່ນ້ອງ. ມື້ກ່ອນກໍບໍ່ໄດ້ສູ່ມາເນາະ ກະເປັນຫຼານສາວນີ້ແຫຼະ ກໍບໍ່ໄດ້ຄ່ອຍນັ້ນເນາະ ບໍ່ໄດ້ສູ່ມາບ້ານ ໄປເຮັດງານ ອັນນີ້ກະມາເຫັນເພິ່ນເຮັດຂະມຸກຂະມຸມຢູ່ເນາະ ວິຖີຊາວລາວນະ ປະຈຳວັນຂອງລາວກໍແບບນີ້ແຫຼະພີ່ນ້ອງເອີຍ. ລາບປາຄືຊິແຊບມື້ນີ້ເນາະ ສີມືນ້ອງໄຂ່ ທ່ານຜູ້ຊົມ. ຢາກໄປເຮັດງານກໍບໍ່ມີທຶນຮອນ ກໍຫຍຸ້ງຍາກເນາະ. ໂອ້ຍ ນີ້ລະຊີວິດໃນຊົນນະບົດ ຄວາມຫວັງຄືໄປເຮັດງານຢູ່ໄທເດ້ທ່ານຜູ້ຊົມເນາະ. ເອື້ອຍກໍຍັງບໍ່ມີເງິນ ເອື້ອຍກໍ ຄັນເອື້ອຍເກັບເງິນໄດ້ ແລ້ວຈັ່ງຊິເຮັດບັດ ຈັ່ງໄດ້ໄປນຳໄທເດ້. ຍາກກັນການຂາຍເຂົ້າເນາະ ເຂົາບໍ່ໄດ້ຂາຍ ຄວາມຫວັງໄດ້ເງິນເດືອນຈາກເອື້ອຍນະ ພີ່ສາວເນາະ ຈັກເຫິງປານໃດບາດນີ້ ສົ່ງພໍ່ແດ່ ຈະຊິໄດ້ໄປຫຼືບໍ່ບາດນີ້ພີ່ນ້ອງເອີຍ ລໍລຸ້ນກັນໄປເນາະ. ແລ້ວກໍພໍໄດ້ກໍໃຫ້ພໍ່ຕໍ່ຢາ ຢາກໍເດືອນລະ 2-3,000 ບາດ ໂອ້ ໝົດແລ້ວພີ່ນ້ອງ ພາລະຄວາມຫວັງແບບເລື່ອນລອຍເນາະ ນີ້ແຫຼະ ສູ້ຊີວິດໄປຄົນລະແບບ. ອະລ່ອຍມາກ ຂີງເນາະນີ້ ໃສ່ນ້ຳຂີງ. ກະຫຼົ່ນແຮງໆແດ່ ໂອ້ຍ ຍັງບໍ່ຊຽນນະ ສາວໄຂ່ນີ້ ເຮັດກິນ ຍັງບໍ່ຊຽນ ອາໄສແມ່ສອນໃຫ້ຕະຫຼອດ ເຖິງໄປກະແຊບເນາະ ບໍ່ເຄີຍເຮັດແຕ່ລະປາ ຖ້າມີຜູ້ບ່າວຫຼືມາທ່ຽວມາຊົມເນາະ ຢາກກິນລາບປາເຊັ່ນນັ້ນເລີຍ ສະບາຍນີ້ ລາບໃຫ້ກິນໂລດ ສາວໄຂ່ເອີຍ ແຊບແນ່ນອນນະ. ພີ່ນ້ອງທັງພາຍໃນ ແລະ ຕ່າງປະເທດເນາະ ສົນໃຈກໍທັກມາໄດ້ ສາວໄຂ່ ຊ່ອງທາງການຕິດຕໍ່ມີບໍ່ ສາວໄຂ່? ມີ. ທາງໃດ? ທາງລາຍບໍ່? ທາງເຟສ? ເຟສ ທາງເຟສບຸກ ຫຼິ້ນແຕ່ເຟສບຸກເດີ ສາວຊົນນະບົດນີ້ພີ່ນ້ອງ ລາວບໍ່ໄດ້ຫຼິ້ນລາຍ ບໍ່ ຫຼິ້ນບໍ່ເປັນບໍ່? ບໍ່ເຄີຍຫຼິ້ນ? ຫຼິ້ນເປັນ ແຕ່ຄວາມຈຳເຕັມ ຄວາມຈຳເຕັມ ໂອ້ຍ ໂທລະສັບກໍຊິເພຢູ່ ໂອ້ຍ ທຸກທະເລແຫ່ງຊ້ຳ ຫວຳພໍແຕ່ໄດ້ກິນ ພີ່ນ້ອງເອີຍເນາະ. ສາວໄຂ່ໂສດເດີພີ່ນ້ອງເດີ ກໍເລີຍຢາກມາທ່ຽວມາຊົມບ້ານລາວເນາະ ພີ້ແຫຼະ ທາງເມືອງຊົນນະບູລີ ມາທັກເພິ່ນ ມາທ່ຽວມາຊົມໄດ້ເດີ. ແລ້ວກໍຄົວກິນລະບາດ. ໂອ້ ມີທັງໂຕສຸກໂຕດິບພ້ອມເນາະ. ລຽບຮ້ອຍບາດນີ້ ຍັງໄຂ່ເຮັດກິນພີ່ນ້ອງ. ເບິ່ງຄືຄົນແຂງແຮງຂະໜາດພີ່ນ້ອງເອີຍ. ຜົນສຸດທ້າຍເພາະວ່າເປັນຄົນບໍ່ສະບາຍເນາະ ໄປຕໍ່ຢາຄູ່ເດີນເລີຍ. ນີ້ຄືພໍ່ນາງໄຂ່ເນາະ. ມາ ມາກິນເຂົ້າ. ເຂົ້າກັບລາບປາ ອາຫານກັບລາບປາຍາມມື້ເຊົ້າ ບຳລຸງ. ນີ້ແຫຼະຄືວິຖີຊາວລາວເນາະ ເຮັດສູ່ພໍ່ສູ່ແມ່ກິນແຕ່ລະມື້ພີ່ນ້ອງ. ຄວາມຫວັງຄືຢາກໄປໄທ ພໍ່ແມ່ກໍພ້ອມບໍ່ໃຫ້ໄປໄທນະ? ພ້ອມ ຢາກໄປຫາເງິນ. ເນາະ ພີ່ນ້ອງເອີຍ ເພິ່ນເອົາມາຊ່ອຍ. ແຕ່ກີ້ລາວເຮັດເປັນໝົດນີ້ ບັດນີ້ເຮັດຫຍັງບໍ່ໄດ້ແລ້ວເນາະ. ແຊບ ແຊບ ແຊບ. ເຮັດບໍ່ໄດ້ ເຮັດບໍ່ໄດ້ແລ້ວ. ໄດ້ກິນຄູ່ມື້ບໍ່ ນ້ອງໄຂ່ນີ້ຮະ? ໄດ້ກິນຄູ່ມື້ບໍ່ລາບປານີ້? ບໍ່. ກິນຫຍັງແຕ່ລະມື້ນະ? ຈ້ຳປາແດກ. ຈ້ຳແຈ່ວ ບໍ່ມີແນວກິນ. ທອດໄຂ່. ຍາມບໍ່ມີເນາະ ຍາມບໍ່ມີກໍຈ້ຳປາແດກ. ມີຜູ້ຫາໃຫ້ກິນເດ້ ເປັນແຮ່ກໍບໍ່ເປັນ. ແຕ່ລາວຍ່າງໃສ່ໄວ້ ລາວຢູ່ເທິງພຸ້ນເນາະ. ໝົດຍາມໃສ່ແລ້ວບໍ່ ນາງໄຂ່? ໝົດແລ້ວ. ຮະ? ໃສ່ພີ່ນ້ອງ ຫຼັງຄານາງໄຂ່ພີ່ນ້ອງ ເຫັນແຕ່ດາວ ມັນຊອດໝົດແລ້ວ. ຍາມຝົນຕົກບໍ່ໄດ້ຮົ່ວບໍ່ໄຂ່? ຮົ່ວ. ຮົ່ວ. ມັນກະເປະໝົດແລ້ວ ແຖວນີ້ເຮັດໄດ້ຊະ. ໃຫ້ມັນຄັບປຽກ ໃຫ້ມັນບໍ່ປຽກປານໃດ. ເອົາຫຍັງມາໂຕ່ງໃສ່ກະຊາມບໍ່? ກະລະມັງ. ໂອ້ຍ ພີ່ນ້ອງເອີຍເນາະ ນອນກໍເຫັນຮອດດາວ. ວ່າແຕ່ຜ້າຫ້ອງກຽມຊາມໄວ້. ວ່າແຕ່ຜ້າຫ້ອງກຽມຊາມໄວ້ໂລດ. ຜ້າຫ້ອງກຽມຊາມແລ້ວ. ນີ້ແຫຼະເນາະ ຕື່ນເຊົ້າມາກໍເຮັດຢູ່ເຮັດກິນ ຕຽມໄປລົງນາອີກແລ້ວນີ້ພີ່ນ້ອງເອີຍ. ເຂົ້ານາງໄຂ່ນີ້ເນາະ. ຊາມເຂົ້ານາແຊງ.